ແຊບບໍ່ລູກ? ໄຂ່ຈັກບໍ່? ອີກຂ້າງເດັດເດີ. ໄປ ໄປ ຄົນງາມແບກກະຕ່າຍກະໂລ. ບໍ່ໄດ້ງາມເປັນຕາຍ ໃຈກໍງາມພ້ອມພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ ກໍຄືທາງໝໍຍາວເອງກະຖືວ່າຊ່ອຍນ້ອງເພິ່ນອີກລອບໜຶ່ງ ສຸດທ້າຍແລ້ວພີ່ນ້ອງເອີຍເນາະ ກ່ອນຊິເມືອ. ມາ ໂອ້ຍ ຟັນມັນນີ້ນະ ມັດໜຶ່ງ ມັດໜຶ່ງ. ມາບຸນ ມາບຸນ. ໂອ້ ຕາກ້ອງໜັກເຕີບເນາະ. ໜັກ ໜັກ ໜັກ. ໂອ້ ໂຕ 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 ໂຕ. ພໍແລ້ວ. ໂອ້ ໄປທາງໄກນະ. ໂອ້ ແມ່ນຫຼາຍໆ. ໂອ້ ພີ່ນ້ອງເອີຍ ແນວຝາກແນວຕ້ອນ ມີແຕ່ຫໍ່ເຂົ້າ. ແມ່ບໍ່ມີຫຍັງ ມີແຕ່ຫໍ່ເຂົ້າ. ໄດ້ນະແມ່ ໄດ້ນະ ໄດ້ນະ. ໄປເອົາຫຼານສູ່ກັນກິນເດີ. ຂອບໃຈຫຼາຍໆເດີ. ແຕ່ວ່າຈ່າຍອ້າຍໄວ້ເລີຍກໍໄດ້ເນາະ. 4 ລ້ານແລ້ວ ແມ່ນບໍ່? ແຕ່ວ່າອ້າຍນັບເບິ່ງເດີ ຖ້າວ່າມັນບໍ່ພໍນະ ເຈົ້າເນາະ ເກີນກະລວມທັງບໍ່ຍາວ ຊື້ມາຍິກມາຍ່ອຍພ້ອມ ເຫຼືອສ່ຳນີ້ພີ່ນ້ອງເອີຍ. ມີແຕ່ວ່າໃຫ້ ໂຕ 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 ມີແຕ່ວ່າໃຫ້ທາງນ້ອງເອົາໄວ້ຊື້ຕົວໃດທີ່ມັນຂາດເຫຼືອເດີ 2,750,000 ກີບ ພີ່ນ້ອງເອີຍເນາະ. ສ່ວນ ມາເດີ ມາເດີ ຮ້າຍກວດໜີ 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 ດີກວດເຂົ້າ ດີກວດເຂົ້າ ດີກວດເຂົ້າເດີນ້ອງພອນເດີເນາະ. ຂອນເຈົ້າມາຕຸ້ມມາໂຮມຢູ່ເຮືອນຢູ່ຊານບ້ານຫຼັງໃໝ່ແລະ ທາງຊຸມອ້າຍກະຊິໄດ້ອອກເມືອປະແລ້ວມື້ນີ້ເດີ. ຂໍໃຫ້ເຈົ້າເບິ່ງແຍງລູກເຕົ້າ ຖືວ່ານີ້ແຫຼະ ລ້ຽງລູກເຕົ້າໃຫ້ເຕີບໂຕໃຫຍ່ເດີ. ໃຫ້ອັນນັ້ນແຫຼະ ໃຫ້ຮັກໃຫ້ແພງລູກເຕົ້າ ເບິ່ງລູກເບິ່ງເຕົ້າໃຫ້ໃຫຍ່ແຫຼະເນາະ. ທາງຊຸມອ້າຍກະຊິໄດ້ອອກເດີນທາງເມືອ ຖືວ່າທຳໜ້າທີ່ເຕັມທີ່ແລ້ວເນາະ. ຂໍໃຫ້ເຈົ້າເຕີບໂຕ ມີການ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພົບມາພໍ້ກັບຊ່ອງຂອງບ່າວຍາວໃນຄລິບທີສອງ ຈາກຄລິບທີ່ແລ້ວເນາະ. ເປີດພາບເປີດບັນຍາກາດມາ ກະຕອນນີ້ຍັງຢູ່ເຮືອນຊານນ້ອງພອນຢູ່ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະແມ່ນໄດ້ລ່ຳລານ້ອງເພິ່ນອີ່ຫຼີອີ່ຫຼໍແຫຼະ ພີ່ນ້ອງເອີຍ ບາດນີ້ເນາະ. ຄືຊິແມ່ນຂອງແທ້ຂອງຈິງແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຕອນເຮົາຊິເລີ່ມກັບນີ້ ເຮົາກະຊິເອົາກະເບື້ອງ ຫຼືວ່າຕາກະໂລລົງກ່ອນ ພີ່ນ້ອງເອີຍເນາະ. ມື້ເຊົ້ານີ້ມາກະບໍ່ໄດ້ຮູ້ຈັກຫຍັງເລີຍ ພີ່ນ້ອງ. ກະພໍດີທາງນ້ອງເພິ່ນມາກະແບບເຊີໄພທາງທີມງານເຮົາເນາະ. ມີທັງເຈົ້າເມືອງແກນນຳເພິ່ນມາຮ່ວມງານຍິນດີ ຫຼືວ່າສົ່ງທີມງານດ້ວຍຕົນເອງ ພີ່ນ້ອງເອີຍ. ກະຮູ້ສຶກດີໃຈ ຂອບບຸນຂອບຄຸນທາງເຈົ້າເມືອງລ່ອງແຈ້ງຫຼາຍໆເດີເນາະ ທີ່ມາສົ່ງດ້ວຍຕົນເອງ ແລະ ມາຍິນດີເນາະ ກັບທີມງານເຮົາໃນມື້ນີ້. ກະຮູ້ສຶກດີໃຈ ພີ່ນ້ອງເອີຍ ທີ່ໄດ້ຮັບການຕ້ອນຮັບຢ່າງດີເນາະ ພີ່ນ້ອງເອີຍ. ແລ້ວກະຊິໄປອັບເດດເບິ່ງເຮືອນຊານນ້ອງພອນອີກລອບໜຶ່ງວ່າ ຕອນນີ້ເຮືອນຊານນ້ອງເພິ່ນໄປອອກມາໃນຮູບແບບໃດ ເພາະວ່າໃຫ້ທາງນ້ອງພອນເພິ່ນໄປເກັບກວາດ ທຳຄວາມສະອາດມື້ເຊົ້ານີ້ ພີ່ນ້ອງເອີຍເນາະ. ຊິໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ໃຫ້ຜູ້ໃຫຍ່ເບິ່ງວ່າເຮືອນຊານອອກມາສວຍງາມສ່ຳໃດ ພີ່ນ້ອງເອີຍ. ອັບເດດເບິ່ງນຳກັນອີກລອບໜຶ່ງເນາະ ກ່ອນຊິອຳລາພາຈາກນ້ອງເພິ່ນ. ກໍບໍ່ຮູ້ວ່າມື້ໃດຊິໄດ້ກັບມາອີກລອບໜຶ່ງ ກໍຍັງບໍ່ຮູ້ວັນເວລາໂອກາດ ພີ່ນ້ອງເອີຍເນາະ. ເອົາ ມີແຕ່ໄປເບິ່ງໄປຊົມນຳກັນຫັ້ນແຫຼະ ພີ່ນ້ອງເອີຍ ວ່າຊິເປັນແນວໃດກໍເນາະ. ກໍຕາກະບາບນ້ອງເພິ່ນຢູ່ ເຮັດຈັ່ງໃດ ພີ່ນ້ອງເອີຍ. ຮອດມື້ຮອດຍາມມາແລ້ວ ກະຈັ່ງວ່າກັນອີກລອບໜຶ່ງເນາະ. ກໍຍັງບໍ່ທັນຮອດໃສ ພີ່ນ້ອງເອີຍ ເພື່ອຊິມາຮອດລ່ອງຊານ ຫຼືວ່າທ່າຮາງໃຫຍ່ ກໍປະມານ 10 ໂມງ 11 ໂມງພຸ້ນແຫຼະ ພີ່ນ້ອງ. ຍັງບໍ່ຮອດ ຍັງບໍ່ທັນອອກໄປຮອດໃສ. ເອົາ ກ່ອນອື່ນ ບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນທັງຜູ້ຫຼັກຜູ້ໃຫຍ່ ແລະ ທັງ FC ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ ທີ່ເຂົ້າມາເປັນກຳລັງໃຈ ແລະ ກະເຂົ້າມາຕິດຕາມ ແລະ ກະທີ່ຄອຍຊັບພອດສະໜັບສະໜູນທາງຊ່ອງຢູທູບຂອງບ່າວຍາວ ແລະ ທີມງານໂດຍຕະຫຼອດມາຈົນຮອດທຸກມື້ນີ້ເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ເອົາ ດຽວຈັ່ງວ່າກັນອີກລອບໜຶ່ງ ພີ່ນ້ອງເອີຍ ໄປທັກທາຍສະບາຍດີນ້ອງເພິ່ນ ແລ້ວກໍຊິໄດ້ອອກເມືອ ພີ່ນ້ອງເອີຍ ໃຫ້ເພິ່ນຂອບບຸນຂອບຄຸນຜູ້ໃຫຍ່ອີກລອບໜຶ່ງກ່ອນ ພີ່ນ້ອງເອີຍເນາະ ເພາະວ່າມື້ເຊົ້ານີ້ກະຍັງລວບໆລຽບໆຢູ່ເນາະ ກະພໍດີຈັບຈູດກະຍັງບໍ່ຄັກປານໃດ ພີ່ນ້ອງເອີຍ. ໄປ ເອົາ ພີ່ນ້ອງເອີຍເນາະ ສະບາຍດີອີກລອບເດີແມ່ເດີເນາະ ຊິໄດ້ລ່ຳລາເມືອດີແລ້ວບາດນີ້ ລ່ຳລາ ກ່ອນຊິລ່ຳລາ ໂດຍແມ່ ກ່ອນຊິລ່ຳລາກໍນີ້ແຫຼະພີ່ນ້ອງເອີຍ ແມ່ນ ມາຄົນກະໂລນກັນ ໂດຍ ມາ ດຽວຂ້ອຍຈັບກ້ອງໃຫ້ ໂດຍແມ່ ພີ່ນ້ອງເອີຍ ຊິໄດ້ເອົາ ບໍ່ຮູ້ສັງຊິວ່າແລ້ວ ຄວາມຂອບອົກຂອບໃຈມັນເໜືອຟ້າກັບດິນເລີຍລູກເອີຍ ຂອບອົກຂອບໃຈ. ໂດຍແມ່ ບໍ່ເປັນຫຍັງເນາະ ພີ່ນ້ອງເອີຍ ໂອ້ຍ ມີແຕ່ຊິເອົາກະເບື້ອງລົງໄປໃຫ້ຜູ້ໃຫຍ່ເພິ່ນເຫັນຈັກເລັກຈັກນ້ອຍ ແລ້ວກໍ ແມ່ກໍຈະເອົາໄປນຳນີ້ ໂດຍ ໄປນຳ ຫ້ວຍ ໄປເບິດບໍ່ໄດ້ບໍ່? ໄປສາມເນາະ ໂອ້ຍ ສະບາຍດີນ້ອງພອນ ສະບາຍດີ. ໂອ້ ພີ່ນ້ອງເອີຍ ຊ່ອຍກັນດີແທ້ບາດນີ້ ຫຼອນຕີອີກ ຕາມຫຼັງກັນດ້ວຍ ດ້ວຍ ມື້ນີ້ນ້ອງຫຼອນ ບະຍຸກ ບະຍຸກນີ້ ຍັງຫຼອນຕີອີກ. ໜັກເນາະ ໜັກໃດ ຮອດ 40 ບໍ່ຮອດຫວາ? ຮະ? ອີກກໍຍັງດຽວຊ້ຳ ໂອ້ ໜັກເນາະ ເຮົາກ່ອນ ເອົາ ເຮົາກ່ອນ ຮຶບ ໂອ້ຍ ຫຼັງໄວ້ລະມາເລີຍເນາະ ກິນເບຍມັນຊຶມໆ ໄວ້ໆ ເຈັບຮູ້ເນາະ ບໍ່ຄັກປານໃດ ເຮັດຄືໜັກແທ້ ກະໜັກກະດີເນາະ ຖ້າເພິ່ນກ່ອນ ເບົາຍາວ ຫຶ ຖ້າເພິ່ນກ່ອນ ດຽວໆ ເຮົາໄປຖ່າຍເພິ່ນກ່ອນ. ຕະຄັກກະດີນີ້ ລາພາຈາກມານີ້ກະງານໜັກ ໃສ ຜູ້ນີ້ຄືຜູ້ຫຍັງ? ໂອ້ ຢາກລູກ ເຕີ ພີ່ນ້ອງເອີຍ ແຊບບໍ່ລູກ? ຫຶ ໄຂ່ຈັກບໍ່? ປີກຂ້າງເດ້ ໄປ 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 ຄົນງາມແບກກະຕ່າຍກະໂລ ບໍ່ໄດ້ງາມແຕ່ກາຍ ໃຈກະງາມພ້ອມ ພີ່ນ້ອງເອີຍເນາະ 20,000 ເດີ ເດີ ກວ້າງໆ ເລີຍເນາະ. ຄລິບພາບສຸດທ້າຍ ເອົາ ພາບ ຖ່າຍພາບ ຖ່າຍຄລິບໃຫ້ກ່ອນເດີ ເກັບເປັນທີ່ລະລຶກໄວ້ໃຫ້ນ້ອງພອນເບິ່ງ ໃຫ້ທີມງານເຮົາເບິ່ງນຳກັນ ໂດຍ ລອບໜຶ່ງກໍພໍແລ້ວ ໄດ້ໃຫ້ນ້ອງພອນຂົນເອງກໍໄດ້ ເພາະວ່າໜັກ ເພາະວ່າບໍ່ຢາກລົບກວນເພິ່ນຫຼາຍ ເພິ່ນກະກຳລັງແບບວ່າຊຸມແຊວກັນຢູ່ເນາະ. ໄປ ພີ່ນ້ອງເອີຍເນາະ ກໍຄືທາງໝໍຍາວເອງກະຖືວ່າຊ່ອຍນ້ອງເພິ່ນອີກລອບໜຶ່ງສຸດທ້າຍແລ້ວ ພີ່ນ້ອງເອີຍເນາະ ມື້ກ່ອນຊິເມືອ ໂອ້ ເມື່ອຍເດີເຮີ້ຍ ອັນນີ້ຄິດເບິ່ງວ່າເຮົາແບກລົງໄດ້ນີ້ ບ່າວບຸນເອີຍ ຕອນຢູ່ຖ້ຳນະ ເຮົາແບກຂຶ້ນ ແມ່ນ ຄິດແຄ່ນັ້ນແຫຼະ ອັນນີ້ແບກລົງຍັງໜັກກວ່າ ອັນແບກຂຶ້ນຖ້ຳຊິສ່ຳໃດ? ໃສ່ເສື້ອແດ່ລູກ ໃສ່ເສື້ອແດ່ ໂດຍ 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 ແມ່ນແຫຼະ ບໍ່ຍາວເອງ ໃສ່ເສື້ອແດ່ໄວ້ ໃສ່ເສື້ອກ່ອນ. ໂດຍ ເພິ່ນລ້າງລົດໃຫ້ ໂອ້ ຊັນເດບໍ່? ມາ ໂອ້ຍ ພອນມານີ້ນະ ມັດໜຶ່ງ ມັດໜຶ່ງ ມາບຸນ ມາບຸນ ໜຶ່ງ ສອງ ສາມ ສວຍງາມ ສວຍງາມ ແລ້ວເຮືອນກໍຈະໄດ້ຜົວໃໝ່ແລ້ວບັດນີ້ນະ ເອົ້າ ໂອ້ ຕາກ້ອງມັນໜັກເຕີບເນາະ ໜັກ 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 10 ໂລເດບໍ່ຢູ່ລະ ໂອ້ລະ 10 ໂລກວ່າເນາະ ພີ່ນ້ອງເອີຍເນາະ ໂອ້ ຕາຍຄັກ ໂອ້ ຕາຍຄັກ ໂຕ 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 ໂຕ. ພໍແລ້ວ. ໂອ້ 500 ຄູນ 500. ເນາະ ເພິ່ນໜັກ 50 ຄູນ 50. ໜ້າ 50. ຢ່າວ່າໜັກ ພໍແລ້ວ ຂອບໃຈຫຼາຍໆ ເນາະ ໜ້າ ບໍ່ເຫັນນ້ຳໜັກວ່ະ. ເຫັນນ້ຳໜັກ ມີແຕ່ພາສາອັງກິດ. ມັນບໍ່ມີນ້ຳໜັກຢູ່ນີ້. ເຫັນບໍ່? ນີ້ ອັນນີ້ໃຫ້ມັນຫວຽດຊະ ກະໂລຫວຽດເດ້ ນີ້ໜຶ່ງ. ຊີ້ນເນາະ ຝົນຕົກ ກະມາ ປ້າກຳລັງ ສະອາດສະອ້ານເນາະ ນ້ອງເພິ່ນຂຸດ ພີ່ນ້ອງເອີຍ ໂອເຄແລ້ວ ອັນນີ້ກໍເພິ່ນເກັບກວາດອອກຈົນເບິດຊາຍ. ນີ້ເທວະດາ ເທົ່າກະດາດນົວນີ້ ກະດາດນົວ ເທວະດາ. ຍັງໄງ ແມ່ນກະລາວບ້າ ບໍ່ແມ່ນກະລາວບ້າ ບ້າເຂົາລ້າງລົດໃຫ້ເຮົາໄດ້. ງາມຢູ່ອ້າຍ. ໂອ້ ສຸດຍອດ ສຸດຍອດ ສຸດຍອດເນາະ. ງາມຢູ່. ຖືວ່າຊຸ່ມເຢັນແຮງເນາະ ຝົນຕົກໃສ່ອີກ ພີ່ນ້ອງເອີຍ ກ່ອນຊິເມືອກໍໄດ້. ງາມ ງາມ ງາມເນາະ. ງາມລະ. ດີມົກດີໃຈຫຼາຍໆ ຊຸມເຮົາກະເນາະ. ເຮືອນເທວະດາ. ທັງງາມທັງໄວ ພີ່ນ້ອງເອີຍເນາະ ນີ້ກໍປິດຕຶບເຂົາເລີຍ ກໍຄືເປັນລາຍຊ້າງ ໄປເຫັນມື້ນັ້ນສະດຸດຫູສະດຸດຕາ ກໍເລີຍແບບຢາກໃສ່ລາຍຊ້າງໃຫ້ນ້ອງເພິ່ນງາມໆ ຈັກບາດນະ ພີ່ນ້ອງເອີຍ 3 ລ້ານປາຍ ຄູນເອົາ. 3 ລ້ານ. 3 ລ້ານພໍດີບໍ່? 3 ລ້ານກວ່າ ຂ້າງລະລ້ານຫ້າ. ຄືວ່າ 3 ລ້ານ 5 ແສນ. ໜ້າຈະແມ່ນ ເນາະ. ແຕ່ມັນຄືວ່າ 3 ລ້ານ. ຂ້ອຍເວົ້າໄປ ບໍ່ 3 ລ້ານປາຍນະມື້ນະ. ນັ້ນແຫຼະ. ກໍໄດ້ຄຳເພິ່ນຈະຫຼຸດໃຫ້. ຈະເປັນຕົວຫ້າ. ອັນນີ້ອັນດຽວກັນຍັງລ້ານຫ້ານະ. ແມ່ນ ເພາະເພິ່ນຫຼຸດໃຫ້ນະ ຄຳວ່ານັ້ນ. ສະບາຍດີໄດ້ຊ່າງເດີ. ໂອ້ ຫຼໍ່ເນາະມື້ນີ້ເນາະ. ມາຖ້າສອງເທື່ອໄດ້ມານີ້. ໂອ້ ຂໍໂທດຫຼາຍໆ. ມາຖ້າເຊົ້າຈົນເມື່ອຍນະ. ຂໍໂທດຫຼາຍໆເດີ. ເມື່ອຍ ຊິໄດ້ພັກຜ່ອນກໍບໍ່ໄດ້ພັກຜ່ອນລາວອະ ຈັ່ງໃດຊ່າງ. ຂອບໃຈເດີອ້າຍເດີ. ເຈົ້າໆ. ແລ້ວມາບໍ່ຢາກລົບກວນຊຸມເຈົ້າ ບໍ່ເປັນຫຍັງ ໄດ້ແຫຼະເນາະ. ແລ້ວກະມື້ໜ້າ ມື້ຫຼັງຈັ່ງໃຫ້ທາງນ້ອງພອນ ພັກເຢັນນ້ຳເຢັນໆ ແລ້ວກໍພາກັນຍົກມາເອງເນາະ. ໄປ ໄປນີ້ນະ ຢູ່ເທິງຈັກໜ້ອຍຈະຄັດ. ຂອບໃຈ ຂອບໃຈ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ວ່າຕອນຕໍ່ໄປເນາະ ພີ່ນ້ອງເອີຍ ທາງບ່າວຍາວກະແມ່ນຊິໄດ້ອອກເມືອເນາະ. ມີສາດມາປູບໍ່ເນາະ? ຢ່າລືມເດີ ອັນນີ້ພົກໄປນຳ. ໂອ້ ຢ້ານເດີ ຢ້ານເດີ ຄິດບໍ່ເຫັນເນາະ ໄປທາງໄກນະ. ໂອ້ ແມ່ນ ຂອບໃຈຫຼາຍໆ. ໂອ້ ພີ່ນ້ອງເອີຍ ແນວຝາກແນວຕ້ອນ ມີແຕ່ຫໍ່ເຂົ້າ. ແມ່ບໍ່ມີຫຍັງ ມີແຕ່ຫໍ່ເຂົ້າ. ໄດ້ແລ້ວແມ່ ໄດ້ແລ້ວ ໄດ້ແລ້ວ. ເອົາຫຼານສູ່ກັນກິນເດີ. ຂອບໃຈຫຼາຍໆເດີ. ມີກະຮອກແນ່ ຕັບໄຕໄສ້ພຸງ. ມີຮອກກະຮອກ. ແມ່ນ. ໂອ້ ນັ້ນແລ້ວ ຂອງຄັກເລີຍ. ບໍ່ມີຫຍັງໃຫ້ ແຕ່ສ່ຳນີ້ແຫຼະ. ແຕ່ວ່າຈິດໃຈຫັ້ນ ໂອ້ຍ ຄືແມ່ວ່າແລ້ວ ເລື່ອງຟ້າກັບດິນເດີ. ສາທຸເນາະ ເດີແມ່ເດີເນາະ. ຂອບໃຈຫຼາຍ ໆ ຂອບໃຈຫຼາຍໆເນາະ ນ້ອງພອນກັບແມ່ ພີ່ນ້ອງເອີຍ ກັບພໍ່ເພິ່ນເອົາມາໃຫ້ເນາະ. ຊ່າງເພິ່ນວ່າເອົາລົງມາເທື່ອລະໜ້ອຍກໍໄດ້ເນາະ ລົງມາຫຼາຍກໍຕິດນຳບໍ່ທັນ ດຽວຍ້າຍພຸ້ນຍ້າຍພີ້ມັນຍາກວ່າຊັ້ນຊະ. ກໍເພິ່ນຍັງບໍ່ທັນມາຢູ່ນີ້ເນາະ. ໂດຍ. ຊ່າງກໍຍັງບໍ່ໄດ້ມາຕິດງ່າຍລະວ່າບໍ່ ມື້ໃດມາ ນຳຈະມາພີ້ ຍັງເຂົ້າມາ ສອງມື້ ມື້ຮື ມື້ຮືກໍໄດ້ມາແລ້ວ. ມື້ຮືກໍຊິໄດ້ມາເນາະ ກໍໄດ້ມາ ວ່າບໍ່ຖ້າກໍໄດ້ຖ້າດົນຢູ່ ຕົວະ ພັກຈັກສອງມື້ແລ້ວຈັ່ງຊິມາເນາະ. ເພິ່ນກະ ສາດເຮົາມື້ນັ້ນຈັກໃສວະ ເຈົ້າເອົາເມືອລະບໍ່ສາດ? ສາດນັ່ງຕັ້ງກໍໄດ້ ຕັ້ງ. ຮະ ບໍ່ໄດ້ ບໍ່ຄັກ ຄັກ. ພາຍຸກໍເຂົ້າເນາະ. ອ່ະ ປູເລີຍ. ທາງນີ້ຄື ທາງນີ້ແຫຼະ. ພີ່ນ້ອງເອີຍ ເພາະວ່າມັນຍັງບໍ່ແລ້ວບໍ່ທົ່ວເນາະ ມັນກະຊິມີປະມານນີ້ແຫຼະ ພີ່ນ້ອງເອີຍເນາະ. ດຽວຈັກໜ້ອຍບ່າວຍາວຊິເຂົ້າໄປເບິ່ງຂ້າງໃນ ພີ່ນ້ອງເອີຍເນາະ. ປິດປະຕູຕຶບໄປກ່ອນ. ແມ່ໝອກໄປ ມັນມີແມ່ໝອກໃນລຳພັນ ຍັງ ມັນຕ້ອງໃສ່ເດ້ເນາະ ເພາະວ່າຕາມຫຼັກຈິງມັນຕ້ອງໃສ່ ມີແມ່ໝອກແມ່ ພີ່ນ້ອງ. ເຫຼືອຂັ້ນຕອນຕົວໃດແດ່ ຊ່າງ ຕົວທີ່ ຍັງບໍ່ໄດ້ເຮັດ ຊິເຈົ້າຍັງຕົກຫຼົ່ນຕອນນີ້. ອັນນ່າ ສຳລັບໂຕເຮົາຮັບນະ ມີແຕ່ເກັບສີ ແລ້ວກະ ເກັບສີດ້ານໃນເນາະ. ເອີ ເກັບສີຂອງຢອກຂອງຢຽມ ເກັບສີທາງໃນຫັ້ນ ແລ້ວກະຕາກະໂລ. ແລ້ວກະກະໂລ ແລ້ວກະກັນເປື້ອນອ້ອມ ກັນເປື້ອນ ມີຊ່ຳນີ້ບໍ່? ເພີ່ມ ມີແຕ່ຊ່ຳນີ້ເນາະ ງານທີ່ອ້າຍຕ້ອງເກັບເນາະ. ແລ້ວກະສອງວຽກທີ່ໃຫຍ່ແຫຼະ ອັນເທນີ້ກະກະໂລນີ້. ຈ້າ ຈ້າ ພີ່ນ້ອງເນາະ ກະຖືວ່າດີອົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ໃນທີ່ສຸດກະມາຮອດມື້ນີ້ຈົນໄດ້ ພີ່ນ້ອງເນາະ. ໄດ້ບໍ່? ເຮັດຮູບບໍ່ແມ່ນກະ ເມື່ອວານນີ້ບ່າວຍາວກະຈ່າຍກະເບື້ອງ ຫຼື ຕາກະໂລໄປເປັນທີ່ຮຽບຮ້ອຍແລ້ວເນາະ. ກະດີອົກດີໃຈນຳນ້ອງເພິ່ນ ມີແຕ່ຊິຈ່າຍຄ່າຊ່າງຕໍ່ເນາະ. ມານີ້ກະໄດ້ ນັ່ງກະໄດ້ ມາ ມາ ຜູ້ສາວແລ້ວບໍ່ນັ່ງຕິ ບ້າເປົ່າ. ໂອເຄ ພີ່ນ້ອງເນາະ ຍັບມາອີກກະໄດ້. ໂອເຄ ເຫັນບໍ່? ມາ ຄ່າຊ່າງກະຕາມທີ່ໂອ້ລົມກັນໄວ້ເນາະ ອ້າຍເນາະ. ກະຈ່າຍເລີຍຫວາ? ຈ່າຍເລີຍແຫຼະ. ອໍ ວ່າຊິຈ່າຍໄວ້ໃຫ້ນະ ມີແຕ່ໃຫ້ອ້າຍດຳເນີນການ. ໂດຍ ມີແຕ່ວ່າຈ່າຍອ້າຍໄວ້ເລີຍກະໄດ້ເນາະ. 4 ລ້ານແລ້ວ ແມ່ນບໍ່? ແຕ່ວ່າອ້າຍນັບເບິ່ງເດີ ຖ້າວ່າມັນບໍ່ພໍນະ ຫຼືວ່າມັນເກີນກະງຽບເລີຍ. ເຕີຊາຍກະມີແລ້ວ ແຕ່ເອົາປູນມາກະຈົບ. ຄຳວ່າຊິໄດ້ຊື້ເພີ່ມເຕີມນີ້ກະມີແຕ່ພວກຢາແນວຢາຫຍັງນັ້ນເນາະ. ປູນເດ້ ພວກຢາແນວ ພວກປູນເນາະ. ຄົບລະບາດ ໃຊ້ເທົ່ານັ້ນແຫຼະ. ມີໃຊ້ຫຍັງແດ່? ຄົບເນາະ. ອັນທີ່ແມ່ນທີ່ຕ້ອງໃຊ້ນະ ກະໄດ້ເອົາແຕ່ວ່າຊາຍບໍ່ພໍກະໄດ້ເອົາຊາຍເອົາ ຊື້ປູນມາໄວ້. ຊາຍກັບປູນເນາະ ພີ່ນ້ອງເອີຍ. ປູນກະຢາກເອົາມາ ເອົາມາເລີຍຊະ ປະມານ 15 ເປົາ ສະເພາະປູນກະໂລນີ້ນະ. ແຕ່ວ່າໂຕນີ້ຈະໄວ້ເທອ້ອມມັນ. ປະມານອີກ 15 ເປົາເນາະ ທີ່ຕ້ອງໃຊ້ 15 ເກືອບວກໂຕນີ້ ສອງ ສີ່ ເປັນຕົ້ນປາຍມັນກະຍັງຫ້າເປົາເນາະ. ໂດຍ ພີ່ນ້ອງເອີຍ ໜ້າຈະພໍ ໜ້າຈະພໍ. ເອົານ້ອງມາ ອອກມາ ເຫັນໄໝ ໃຫ້ແລ້ວ ອຸ້ມນ້ອງມາພີ້ດຸ. ມາ ພີ່ນ້ອງກັນເນາະ ມີແຕ່ອັນນີ້ກະເປັນເງິນສ່ວນທີ່ເຫຼືອນຳອ້າຍ ກະໃຫ້ນ້ອງໄປຊື້ ໃຫ້ນ້ອງໄປຊື້ອັນນ່າປູນ. ໂດຍ ຊື້ປູນກັບຢາແນວທີ່ອ້າຍລາວເວົ້າ ຫຼືວ່າຫຍັງທີ່ມັນຂາດເຫຼືອຫັ້ນແຫຼະເດີ. ເກັບໄວ້ນຳນ້ອງ ໂຕນີ້ ເຫຼືອຢູ່ 2 ລ້ານ 7 2,750,000 ພັນເດີນ້ອງເດີ ເງິນເຈົ້າເນາະ. ລວມທັງບໍ່ຍາວຊື້ມາຍິກມາຍ່ອຍພ້ອມ ເຫຼືອສ່ຳນີ້ ພີ່ນ້ອງເອີຍ. ມີແຕ່ວ່າໃຫ້ ມີແຕ່ວ່າໃຫ້ທາງນ້ອງເອົາໄວ້ຊື້ໂຕໃດທີ່ມັນຂາດເຫຼືອເດີ. 2,750,000 ກີບ ພີ່ນ້ອງເອີຍເນາະ. ສ່ວນເວລາຊ່າງເພິ່ນເຮັດແລ້ວ ເຈົ້າຊິຢາກໃຫ້ລາວເພີ່ມເຕີມກະແລ້ວແຕ່ເຈົ້າເດີ ບາດນີ້ເດີ. ຢາກໃຫ້ລາວພິເສດກະແລ້ວແຕ່ເຈົ້າແລ້ວຕອນນີ້ເນາະ. ເຕີມໃຫ້ເພິ່ນຈັກແສນສອງແສນກະໄດ້ ນ້ຳໃຈເຮົາທີ່ເພິ່ນຍັງມີນ້ຳໃຈຕໍ່ເຮົາທີ່ທາສີທາຫຍັງຫັ້ນແຫຼະ. ເພາະວ່າອ້າຍຊ່າງເພິ່ນກະດີເດ້ພີ່ນ້ອງເອີຍ ດີສຸດໆເລີຍເນາະ. ທາສີນີ້ທັງບໍ່ຍາວກັບບໍ່ຕຽງ ທີມງານຄິດວ່າເພິ່ນຈະເອົານຳແຫຼະ ແຕ່ສຸດທ້າຍເພິ່ນຊ່ອຍກັນຄືກັນເນາະ. ແລ້ວກະເລື່ອງກັນເປື້ອນ ທາງພວກເຮົາຕີໄປວ່າ 3 ລ້ານ ອ້າຍເພິ່ນບັດເອົານຳຢູ່ 2 ລ້ານ ພີ່ນ້ອງເອີຍ. ໂອ້ ອ້າຍລາວກະຖືວ່າຊ່ອຍສຸດໆລະ ພີ່ນ້ອງເອີຍເນາະ. ຊ່ອຍເງິນບໍ່ໄດ້ ແຕ່ວ່າຊ່ອຍເຫື່ອຊ່ອຍແຮງຫັ້ນນະ ຕາມອ້າຍເພິ່ນເວົ້າເນາະ ພີ່ນ້ອງເອີຍ. ກະ ໂອ້ ຖືວ່ານ້ອງພອນກະບຸນຫຼາຍເນາະ. ເອົາ ມີແຕ່ແນວນັ້ນແຫຼະ ກ່ອນຊິອຳລາພາຈາກ ພີ່ນ້ອງເອີຍເນາະ. ໃນມື້ນີ້ກະມາຊິຜູກແຂນໃຫ້ນ້ອງກ່ອນ ຢ້ານວ່າບໍ່ໄດ້ມາຂຶ້ນເຮືອນ. ວ່າບໍ່ໄດ້ມາ ເອີ ກະຈັ່ງວ່າກະຜູກໃຫ້ຢູ່ດີມີແຮງນີ້ແຫຼະເນາະ. ເມືອບໍ່ ເມືອຈະໄມ້ບໍ່ຊະ? ເມືອ ເມືອເລີຍບໍ່? ມາເດີ ມາເດີ. ຮ້າຍກວດໜີ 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 ດີກວດເຂົ້າ ດີກວດເຂົ້າ ດີກວດເຂົ້າເດີນ້ອງພອນເດີເນາະ. ຂອງເຈົ້າມາຕຸ້ມມາໂຮມຢູ່ເຮືອນຢູ່ຊານບ້ານຫຼັງໃໝ່ແລ້ວ ທາງຊຸມອ້າຍກະຊິໄດ້ອອກເມືອປະແລ້ວມື້ນີ້ເດີ. ຂໍໃຫ້ເຈົ້າເບິ່ງແຍງລູກເຕົ້າ ຖືວ່ານີ້ແຫຼະ ລ້ຽງລູກເຕົ້າໃຫ້ເຕີບໂຕໃຫຍ່ເດີ ໃຫ້ອັນນັ້ນແຫຼະ ໃຫ້ຮັກໃຫ້ແພງລູກເຕົ້າ ເບິ່ງລູກເບິ່ງເຕົ້າໃຫ້ໃຫຍ່ແຫຼະເນາະ. ທາງຊຸມອ້າຍກະຊິໄດ້ອອກເດີນທາງເມືອ ຖືວ່າທຳໜ້າທີ່ເຕັມທີ່ແລ້ວເນາະ. ຂໍໃຫ້ເຈົ້າເຕີບໂຕ ມີການງານທີ່ດີເດີນ້ອງເດີ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ລ່ຳໃຫ້ລວຍຂຶ້ນກວ່ານີ້ເນາະ. ຂອບໃຈຫຼາຍໆເດີ. ມີແຕ່ວ່າຂອບໃຈທາງຜູ້ໃຫຍ່ເພິ່ນທີ່ຊ່ອຍມາພຸ້ນແຫຼະ ເລື່ອງເງິນຄຳກະເນາະ. ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນທັງໝົດທັງເບິດພຸ້ນແຫຼະ. ຂອບໃຈຫຼາຍໆເດີ ທຸກຄົນທີ່ຊ່ວຍເຫຼືອ ບໍ່ວ່າແຕ່ຝັ່ງໄທຝັ່ງລາວ ຂອບໃຈທີ່ໂອນເງິນໃຫ້ຕັ້ງເຮືອນ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍເນາະ ມີແຕ່ວ່າຝາກທາງອ້າຍຊ່າງນຳເດີ ເດີ. ເລື່ອງການເລື່ອງງານ ເພາະວ່າຊຸມເຮົາກະ ທຳຊິມາເບິ່ງ ມັນກະຄືຊິເປັນໄປບໍ່ໄດ້ເນາະ ມັນໄກ. ມີແຕ່ວ່າຝາກອ້າຍຊ່າງເບິ່ງນຳຫັ້ນແຫຼະເນາະ. ບໍ່ເປັນຫຍັງ ໄວ້ໃຈໄດ້. ໂດຍ ທາງໝູ່ເຮົາກະຊິໄດ້ອອກເມືອປະກ່ອນບາດນີ້ເນາະ. ໃນທີ່ສຸດກະມາຮອດມື້ນີ້ ມີພົບກະຕ້ອງມີຈາກ ນ້ອງພອນເດ້ເນາະ. ຊິວ່າຈັ່ງໃດພີ່ນ້ອງເອີຍເນາະ ກະມີແຕ່ອ້າຍຊິອອກເມືອປະກ່ອນເດີ. ມີແຕ່ເບິ່ງ ບ່າວບຸນ ໄປເບິ່ງອັນພາຍໃນກ່ອນ ປະເຮົາ ໄປ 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 ນັ່ງຖາມອ້າຍເພິ່ນກໍໄດ້ ໃຫ້ອ້າຍເພິ່ນຜູກແຂນ ແລ້ວຊິໄດ້ອອກເມືອປະ. ໂອເຄ ພີ່ນ້ອງເນາະ ນີ້ກໍເປັນທາງເຮືອນຊານຂອງນ້ອງເພິ່ນ ເລື່ອງສີເລື່ອງສາງກະຍັງບໍ່ໄດ້ທາ ພີ່ນ້ອງ ຄືເວົ້າກັນໄວ້ຫັ້ນແຫຼະ ໄດ້ເພິ່ນຊິມາເກັບ ດຽວໃຫ້ນ້ອງເພິ່ນສົ່ງຮູບໃຫ້ເບິ່ງ ຊິອອກມາແບບໃດກະ ພີ່ນ້ອງເອີຍເນາະ. ອັນນີ້ກໍຊິເປັນພາຍຫ້ອງ ມັນບໍ່ທັນ ພີ່ນ້ອງເອີຍ ເຮົາກັບທາງຊ່າງເພິ່ນກໍເຕັມທີ່ ເຮົາກໍເຕັມທີ່ແລ້ວເນາະ ມັນບໍ່ທ່ວງບໍ່ທັນ ກະຈຳເປັນຕ້ອງເມືອ ເພາະວ່າຮອດມື້ເມືອແລ້ວ. ໃນສ່ວນໂຕບ່າວຍາວນະບໍ່ມີຫຍັງ ພີ່ນ້ອງ ພາລະເນາະ ແຕ່ວ່າມາຫຼາຍມື້ຫຼາຍວັນແລ້ວ ກະທາງບ່າວຕຽງເພິ່ນຕ້ອງເມືອຫາຄອບຄົວ ແລ້ວກະທາງແມ່ທີ່ຕ້ອງໄປຟອກໄຕເນາະ ເພາະວ່າເພິ່ນກະມີພາລະກິດສຳຄັນເນາະ ມີເຫດຈຳເປັນ ພີ່ນ້ອງເອີຍ. ບ່າວຍາວກໍຕ້ອງເດີນທາງເມືອ ຖ້າຈິດໃຈບ່າວຍາວຈະ ຖືວ່າທີມງານກໍຢາກຢູ່ຈົນເບິ່ງພາລະກິດໃຫ້ມັນຈົບພຸ້ນແຫຼະ ພີ່ນ້ອງ ແຕ່ວ່າມັນເປັນໄປບໍ່ໄດ້ ກໍມີແຕ່ສົ່ງຮູບເບິ່ງເອົາ ພີ່ນ້ອງເອີຍເນາະ. ແມ່ນ ເອົາ ດຽວຈັ່ງວ່າກັນອີກຮອບໜຶ່ງ ພີ່ນ້ອງເອີຍ. ຂອບໃຈເດີບ່າວບຸນເດີເນາະ ຂອບໃຈຫຼາຍໆທີ່ຈັບກ້ອງໃຫ້ເນາະ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ເພື່ອນລາວກໍເກັບໝ່ອງນີ້ ພີ່ນ້ອງເອີຍເນາະ. ເມື່ອວານນີ້ກໍມັນເປັນປະຕຸງປຸງຕ້ວຍ ອະລຸອະຍວຍຢູ່ ພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າກໍຍັງບໍ່ສະອາດຫູສະອາດຕາປານໃດ ກໍໄຄກວ່າເມື່ອວານນີ້ຢູ່ ພີ່ນ້ອງເອີຍ ເພາະວ່າເຮົາກໍເກັບກວາດ ມັນຍັງເກັບກວາດບໍ່ໄດ້ເຕັມທີ່ ເພາະວ່າເຮົາຍັງຢູ່ໃນລະຫວ່າງກໍ່ສ້າງ ຍັງບໍ່ທັນໄດ້ແລ້ວເນາະ ພີ່ນ້ອງເອີຍເນາະ. ຮູ້ສຶກຈັ່ງໃດທາງບ່າວຕຽງ ຊິໄດ້ອອກເມືອລະ ຈາກນ້ອງເພິ່ນລະ? ກະຖາມວ່າຊິດີໃຈບໍ່ ກໍບໍ່ ຖາມວ່າຊິ ເສຍໃຈບໍ່? ເສຍໃຈກໍບໍ່ ກໍມັນຮູ້ສຶກກ້ຳກຶ່ງນະ ເຮົາກໍມັນຍັງບໍ່ແລ້ວຄັກ ໝາຍວ່າງານເຮົາຍັງບໍ່ແລ້ວແມ່ນບໍ່? ແມ່ນ ແຕ່ມັນຍັງບໍ່ຢາກເມືອປານໃດ ແຕ່ມັນກະຈຳເປັນຕ້ອງເມືອຊີ້ນະ. ແຕ່ໃນໃຈລະເຮັດໃຫ້ມັນຫຼອນໃສໆ ແບບປູກະໂລມງາມ ແລ້ວກະຄັກໆ ເຫຼືອມມາກ ເຮົາແບບພໍດີເຮົາກໍຍັງແບບ ແມ່ນ ຍັງອີກ 10 ເປີເຊັນເນາະ ແມ່ນ ແບບວ່າ ຄາລາຄາຊັງ ນັ້ນແຫຼະ ພີ່ນ້ອງເອີຍ ແຕ່ເຮົາກໍເຕັມແມັກໄປເລີຍ ມັນເຮົາມີເຫດຈຳເປັນ ພີ່ນ້ອງເອີຍ. ເຫດຈຳເປັນຂອງບ່າວຕຽງກໍຄືຫຼັກໆ ກໍແມ່ນທັງແມ່ເດີ ພີ່ນ້ອງເດີ ຢ່າງອື່ນ ບໍ່ຕ້ອງ ອັນອື່ນບໍ່ມີ ມີແຕ່ແມ່ເທົ່ານັ້ນທີ່ ລູກເຕົ້າລູກເມຍກໍບໍ່ມີບັນຫາ ກໍພໍໄດ້ຕົວນັ້ນເນາະ ພີ່ນ້ອງ ເລື່ອນໄປອີກອາທິດໜຶ່ງກໍໄດ້ນະ. ໂດຍ ແຕ່ວ່າກໍນີ້ແຫຼະ ບ່າວດີກໍໄປເຊໂປນແລ້ວເດ້ ທີ່ພີ່ນ້ອງເຫັນໃນຄລິບນັ້ນແຫຼະ ແລ້ວກໍມາບວກທາງນ້ອງພັດໄຊນຳ ກະຖືວ່າມີເຫດຈຳເປັນແຫຼະ ເພາະວ່າທາງພໍ່ເຖົ້າອີກ ພີ່ນ້ອງເອີຍ ກໍຢາກເມືອຢ້ຽມເມືອຢາມ ເມືອແລ່ນນຳເພິ່ນເນາະ ພີ່ນ້ອງເອີຍ ຢູ່ມຸກດາຫານ. ຕອນນີ້ກະເປັນຈັ່ງໃດນ້ອງ ຖາມໃນຄລິບເລີຍກໍໄດ້. ກະຕອນນີ້ກະຍັງບໍ່ທັນຟື້ນ ມື້ທີ່ ທີເທົ່າໃດ ທີສາມ ທີສີ່ນີ້ແຫຼະ ຍັງບໍ່ທັນຟື້ນຢູ່ ເພາະວ່າອາການກໍຍັງໜັກວ່າຊັ້ນຊະ ເພາະວ່າທາງໝໍເພິ່ນວ່າເພິ່ນຊິຜ່າຕັດ. ໂດຍ ໄປຊະເນາະ ສູ້ໆເດີນ້ອງພັດໄຊເດີ ບໍ່ຕຽງເດີ. ໂດຍ ຊ່າງຫຼໍ່ເນາະມື້ນີ້ເນາະ. ເອົ້າ ພີ່ນ້ອງເອີຍ ທາງບ່າວຍາວເອງຈະຍ່າງລອບໆໃຫ້ພີ່ນ້ອງເບິ່ງນຳກັນ ພີ່ນ້ອງເອີຍເນາະ. ລອບໆເຮືອນຊານ ພີ່ນ້ອງ ດຽວເພິ່ນຈັ່ງຈະເທກັນເປື້ອນອີກລອບໜຶ່ງຢູ່ ພີ່ນ້ອງເອີຍເນາະ. ຖືວ່າພາລະກິດຂອງບ່າວຍາວຈົບສົມບູນ ພີ່ນ້ອງເອີຍເນາະ. ແຕ່ເລື່ອງການເລື່ອງງານກໍຄືບ່າວຍາວເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ເລື່ອງລາຍລະອຽດກໍຍັງບໍ່ຄັກປານໃດ ແຕ່ວ່າເຮົາກໍມີເຫດຈຳເປັນຕ້ອງໄດ້ເມືອ ພີ່ນ້ອງເອີຍເນາະ. ເປັນໄປໄດ້ກໍຢາກຕິດຕາກະໂຫຼ ສະອາດສະອ້ານເບິດທຸກສິ່ງທຸກຢ່າງພຸ້ນແຫຼະ ພີ່ນ້ອງເອີຍ. ແຕ່ວ່າມັນກໍມີເຫດຈຳເປັນທີ່ຊຸມເຮົາຕ້ອງລານ້ອງ ພີ່ນ້ອງເອີຍເນາະ. ເຮັດຈັ່ງໃດຊະ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ນີ້ອີກມຸມໜຶ່ງເນາະ. ໄປ ຢູ່ດີມີແຮງ ຂອບບຸນຂອບຄຸນເບິດຄູ່ສູ່ທຸກຄົນ ດີນຳເນາະ. ຂອບຄຸນທາງເຈົ້າເມືອງເຈົ້າແຂວງເພິ່ນຫຼາຍໆ.